ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ກັບເຂົ້າສູ່ຊ່ອງແພວາສາລາຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ສາວແພກໍມາຢູ່ໄຮ່ຢູ່ນາຄືເກົ່າເນາະ ເນື່ອງຈາກວ່າມາລ້ຽງງົວຢູ່ນາເນາະ ພໍ່ແມ່ພີ່ນ້ອງ. ແຕ່ວ່າໄປລ້ຽງງົວກັບປ້າເພິ່ນເນາະ ຊິເວົ້າຄວາມ ເຮົາກໍຈູງງົວໄປໄວ້ຢູ່ໃນນານີ້ແຫຼະ ພໍ່ແມ່ພີ່ນ້ອງ. ມື້ນີ້ກໍພາກັນມາກິນຕຳບັກຫຸ່ງເນາະ ແລ້ວກໍກິນກັບປ້າເພິ່ນ ແລ້ວກໍກັບແມ່ ແລ້ວກໍກັບຫຼານ ພາກັນກິນ ນັ່ງກິນຕຳບັກຫຸ່ງນີ້ແຫຼະເນາະ. ກິນໄດ້ສັກພັກໜຶ່ງ ສາວແພກໍວ່າ ເອີ ງົວໄປແລ້ວເດີ ງົວໄປແລ້ວເດີ ເຂົາເຈົ້າກໍວ່າ ປ່ອຍໄວ້ຫັ້ນແຫຼະ ປ່ອຍໄວ້ຫັ້ນແຫຼະ ສັກແປັບໜຶ່ງເນາະ ກິນເຂົ້າຈົນແລ້ວລຽບຮ້ອຍ ງົວເສຍ ພໍ່ແມ່ພີ່ນ້ອງ. ງົວແບບອອກໄປຕາມທາງ ແລ້ວກໍຄ້າຍໆວ່າມັນຈະເມືອເຮືອນມັນຫັ້ນຊີ້ນະ ພາກັນຕາມຫາງົວເປັນຕາຢາກຫົວ ຢາກຫົວເນາະ. ແຕ່ສາວແພກໍຍັງບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງຕອນຕາມຫາງົວເນາະ. ກະເຮົາກໍຢູ່ບ້ານນອກ ຢູ່ນາ ເພາະວ່າຢູ່ເຮືອນກໍບໍ່ຈັກແນວຊິເຮັດເນາະ ກໍອອກມາຢູ່ນາ ມາລ້ຽງງົວນຳແມ່ເພິ່ນເນາະ ພໍໄດ້ແບ່ງເບົາພາລະພໍ່ກັບແມ່ເພິ່ນຊ່ອຍກັນເນາະ. ເພາະວ່າເຮົາເຄີຍເຮັດວຽກຢູ່ໄທ ແລ້ວກະມາໃຊ້ຊີວິດຢູ່ລາວ ເຮົາກະຢູ່ບ້ານເຮົາກະບໍ່ໄດ້ມີຫຍັງມາກມາຍ ລ້ຽງງົວ ເພາະວ່າເຮົາບໍ່ໄດ້ມີຫຍັງອາຊີບຢ່າງອື່ນເນາະ. ພໍ່ເພິ່ນກະພາກັນໄປຊື້ຂອງເກົ່າເນາະ ຜູ້ເປັນພໍ່ ກະມີແຕ່ແມ່ກັບສາວວາລິນເພິ່ນຢູ່ນາເນາະ ເພິ່ນຢູ່ນາລ້ຽງງົວ ສາວແພກະຢູ່ເຮືອນ ກະແບ່ງກັນເນາະ ຜູ້ໜຶ່ງຢູ່ນາ ຜູ້ໜຶ່ງຢູ່ເຮືອນ ກະເລີຍອອກມາລ້ຽງງົວຊ່ອຍເພິ່ນ ລ້ຽງງົວ ສູບນ້ຳ ລ້າງຖ້ວຍລ້າງຊາມຊ່ອຍເພິ່ນເນາະ. ດຽວຊິໃຫ້ທຸກຄົນເບິ່ງຊີວິດປະຈຳວັນຂອງຄົນລາວເຮົາເນາະ ເຂົາເຈົ້າຢູ່ນາສ່ວນຫຼາຍນະ ເຂົາເຈົ້າຢູ່ແຕ່ນາ ເພາະວ່າເຂົາເຈົ້າບໍ່ໄດ້ຄ່ອຍເມືອເຮືອນປານໃດ ເພິ່ນກະຢູ່ນາລ້ຽງເປັດລ້ຽງໄກ່ ແລ້ວກະລ້ຽງງົວເນາະ ອາຊີບເພິ່ນ. ໄປ ດຽວຊິພາທຸກຄົນໄປເບິ່ງໄປຊົມນຳກັນເນາະ ຢູ່ນາເຮັດຫຍັງ. ໄປ ໄປເບິ່ງໄປຊົມນຳກັນເລີຍເນາະ. ອັນນີ້ກະຍາມແລງແຫຼະ ຢູ່ນາເດ້ພໍ່ແມ່ພີ່ນ້ອງ ສ່ຳຢູ່ເຮືອນເລີຍເນາະ. ມັນກະຕາເວັນກະຊິຕົກດິນແລ້ວ. ອັນນີ້ຄອກງົວລາວ ຄອກງົວ ແລ້ວກະຄອກໄກ່ເພິ່ນຢູ່ໃນນີ້ເນາະ. ອັນນີ້ເປັນໝ່ອງເຜົາຖ່ານເນາະ ເພິ່ນເຜົາຖ່ານກະພຸຍ ກະພຸຍກັບຖ່ານຜີ. ອັນນີ້ເພິ່ນກະເກືອເປັດເກືອໄກ່ເພິ່ນເນາະ ພໍ່ແມ່ພີ່ນ້ອງ. ມັນກະຊິມືດໆແດ່ ເພາະວ່າມັນຄ່ຳແລ້ວ. ໂອ້ຍ ເປັດຕາມຫຼັງເພິ່ນມື້ນີ້ ເປັດຕາມຫຼັງ ພໍ່ແມ່ພີ່ນ້ອງ ເປັດຫິວຮຳ. ແມ່ຍາຍ ອັນນີ້ເຮັດງົວເສຍເດີ ພໍ່ແມ່ພີ່ນ້ອງ. ເຮົາບໍ່ໄດ້ຖ່າຍໃຫ້ເບິ່ງເນາະ ຕອນງົວເສຍ. ອັນນີ້ກະຢູ່ນາເນາະ ຢູ່ນາເພິ່ນກະລ້ຽງເປັດລ້ຽງໄກ່ ແລ້ວກະລ້ຽງງົວເນາະ ອາຊີບຢູ່ນາເພິ່ນ. ອັນນີ້ຄືແມ່ໃຫຍ່ນີ້ ແຕ່ກີ້ແຕ່ກ່ອນຕອນເປັນສາວນັ້ນ ເພິ່ນເຮັດງານຢູ່ກຸງເທບເດ້ ພໍ່ແມ່ພີ່ນ້ອງ. ຕັ້ງແຕ່ເປັນສາວມາຢູ່ບ້ານກະມີແຕ່ລູກລາວເນາະ ລູກລາວໄດ້ສາມີເປັນຄົນໄທ ລາວກະ ໂອ້ຍ ຕາຍລະ ໄກ່ແມ່ເຖົ້າຈັນລະ. ແມ່ເປັດລາວງາມ ເປັດໄອ້ແມ່ຍ່ານະງາມໆເນາະ ແມ່ເຖົ້າຈັນເນາະ ສີຂາວ ງາມອີ່ຫຼີເດ້. ອຸ້ຍ ອັນນີ້ກໍເປັນງົວສາວວາລິນເນາະ ພໍ່ແມ່ພີ່ນ້ອງ. ຈັກຍາມໃດແລ້ວມັນຊິຄອດລູກ. ນີ້ໆໆ ອັນນີ້ ນີ້ ເພິ່ນເຮັດວຽກ ຈັກເພິ່ນເຮັດວຽກຫຍັງເນາະ ຢູ່ໄທ. ເພິ່ນວ່າເພິ່ນເຄີຍໄປເຮັດງານຢູ່ໄທ. ເອີ ເພິ່ນເຮັດວຽກ ເພິ່ນເຮັດງານບ້ານເນາະ ໄປຕັ້ງແຕ່ຍັງສາວໆພຸ້ນແຫຼະເນາະ. ໄປຕັ້ງແຕ່ຍັງສາວໆ ຈົນລາວໄດ້ລູກ ລາວກໍມາຢູ່ບ້ານ. ອັນນີ້ເປັດກັບໄກ່ລາວ. ອັນນີ້ສາວວາລິນ ບໍ່ໄດ້ຫຍັງ ຈັບແຕ່ໄກ່ລາວ. ໄລ່ໄປລະ. ອັນນີ້ເປັດລາວຂາຍເດ້ນີ້. ຂາຍໂຕເທົ່າໃດແມ່ໃຫຍ່ເປັດ? ໂຕໜຶ່ງ 400-500 ໂຕ 400-500 ກໍມີ. ເປັດຜູ້ໃຫຍ່ໂຕ 500 ເນາະ ພໍ່ແມ່ພີ່ນ້ອງ. ໂຕ 500 ພຸ້ນເດ້ຫາ. ດີເລີຍ ເຮັດງົວເສຍຈະຢາກເປັນລົມ. ມາກິນເຂົ້າ ເຮົາຢາກໄປເຈົ້າງົວກໍໄດ້. ເຮັດງົວເສຍ ຫາບັດຫາງົວຍາມໜາວເນາະ ມັນກໍບໍ່ໄຫວຕິເຈົ້າ. ໝາກກະແລັງ ໝາກກະແລັງມັນກໍພັດ ລົມພັດໝາກກະແລັງໄປ ມາຫາແລ້ວຜູ້ຫາ. ຂອງເຮົາບອກແມ່ເຖົ້າຈັນ ເຮົາບອກແມ່ເຖົ້າຈັນງົວເຂົ້າດອນເດີ ເພິ່ນກໍວ່າປ່ອຍມັນໂລດ ປ່ອຍມັນໂລດ ເພິ່ນວ່າ. ເພາະມັນມາໃຫ້ມັນເຄີຍມາເອງເນາະ ນີ້ເນາະ ພໍ່ແມ່ພີ່ນ້ອງ ເປັດເພິ່ນ ທັງເປັດທັງໄກ່ ນັ້ນເປັນໝ່ອງອາບນ້ຳເພິ່ນເນາະ. ນີ້ລະ ໂອ້ຍ ຊິຕອດຫົວແລ້ວນີ້. ເປັດເນາະ ລາວຂາຍ ເຂົາເຈົ້າລ້ຽງຂາຍ ທັງເປັດທັງໄກ່ນີ້ລ້ຽງຂາຍເນາະ ພໍ່ແມ່ພີ່ນ້ອງ. ເປັດກໍມີລາຄາໂຕລະ 400 500 ເນາະ ຖ້າມັນໃຫຍ່ເນາະ. ອັນນັ້ນເປັນຄອກງົວເພິ່ນເນາະ ເພິ່ນພາກັນຢູ່ຖຽງ ເອີຍ ຢູ່ນາ ຄອກງົວ. ອັນນັ້ນເປັນນ້ຳສ້າງເພິ່ນໄວ້ອາບເນາະ. ນີ້ກໍເປັນຖຽງເພິ່ນ ຖຽງເພິ່ນ ຖຽງເພິ່ນນີ້ເນາະ. ນີ້ກໍເປັນຖຽງເພິ່ນເດ້ນີ້ ນີ້ຖຽງເພິ່ນ ຖຽງເພິ່ນກໍມີລົດໄຖ. ອັນນີ້ເນາະ ແຕ່ກີ້ລາວໄປເຮັດອາຊີບຢູ່ໄທນັ້ນ ກໍຄືລາວເຮັດງານບ້ານເນາະ ແລ້ວລາວກໍມາຢູ່ບ້ານ ໄປຕັ້ງແຕ່ສາວໆພຸ້ນແຫຼະ. ລາວໄປນະ ຕັ້ງແຕ່ສາວໆ ມານີ້ລາວໄດ້ລູກສາວ ລູກຊາຍ ເອີຍ ລູກສາວສາມຄົນ ຄົນໜຶ່ງກະໄດ້ສາມີເປັນຄົນໄທເນາະ ໄດ້ສາມີເປັນຄົນໄທ ເຂົາເຈົ້າກໍຢູ່ໄທເລີຍ. ນີ້ລາວກໍຢູ່ບ້ານ ລູກສາວລາວກໍຝາກເງິນມາໃຫ້ທຸກເດືອນ ທຸກເດືອນເນາະ ເພາະວ່າລາວໄດ້ສາມີເປັນຄົນໄທ. ຄົນລາວສ່ວນໃຫຍ່ເຮົາ ເຂົາເຈົ້າຢູ່ນາ ເພາະວ່າເຂົາເຈົ້າບໍ່ຄ່ອຍໄດ້ຢູ່ເຮືອນ ເພາະວ່າເຂົາເຈົ້າຄາລ້ຽງເປັດລ້ຽງໄກ່ເນາະ ເພາະວ່າລ້ຽງເປັດລ້ຽງໄກ່ຢູ່ບ້ານມັນຕາຍ ມັນເປັນຫຍັງ ກໍເລີຍເອົາມາລ້ຽງຢູ່ນາ. ນີ້ໝ່ອງສູບນ້ຳສ້າງເພິ່ນ. ນີ້ບັກແມັກ ອັນນີ້ເປັນໝ່ອງສູບນ້ຳອາບເພິ່ນເນາະ ໝ່ອງສູບນ້ຳ ໄດ້ ໂອ້ຍ ຈະຕາຍ ຈະວ່າເກີບແມ່ເຮົາຢູ່ຖຽງ ຖິ້ມໝົດເກີບແມ່ໃຫຍ່ເຈົ້າຢູ່ພຸ້ນແລ້ວລະເອີຍ. ຮະ? ຢູ່ໃສ? ຢູ່ຖຽງພຸ້ນແລ້ວ. ອັນນີ້ຄອກງົວ ລາວເຮັດດີໆ ແຕ່ກີ້ອັນນີ້ໜ້າຊິເປັນຖຽງເກົ່າເພິ່ນເດ້ ຄອກງົວ ຄອກເປັດ ຄອກໄກ່ເພິ່ນ. ເຕົາຖ່ານເພິ່ນ ເຕົາຜີເພິ່ນວ່າ. ອັນນີ້ໝ່ອງເກັບຖ່ານເພິ່ນເດ້ນີ້. ໂອ້ຍ ເຂົາເຈົ້າດຸອີ່ຫຼີເນາະ ເຮັດທຸກຢ່າງ. ໂອ້ຍ ສວນບັກພິກເພິ່ນກໍຢູ່ໃກ້ເນາະ ຖ່ານຍາກ. ອັນນີ້ກໍເປັນໝ່ອງເພິ່ນເຜົາຖ່ານເນາະ ເພິ່ນເຜົາຫຼາຍໝ່ອງ. ນີ້ເພິ່ນເຮັດເຕົາກະພຸຍ ຕົວພຸ້ນເຕົາຜີ ຫັ້ນນະ ຄວັນຕວດໆ ເຕົາຜີ. ຄອກເປັດຄອກໄກ່ ເປັດໄກ່ເພິ່ນມັນໄຂ່ຢູ່ໃນນີ້. ນີ້ຄອກງົວ ນີ້ທາງຂຶ້ນ ທາງຂຶ້ນໄວ້ໃຫ້ເປັດໄກ່ເພິ່ນຂຶ້ນໄປຢູ່. ນີ້ຄອກເປັດຄອກໄກ່ເພິ່ນ ນີ້ໝ່ອງເກັບຖ່ານເພິ່ນເນາະ. ນີ້ເນາະ ພໍ່ແມ່ພີ່ນ້ອງ ນີ້ງົວເພິ່ນ ງົວແມ່ໃຫຍ່ນີ້ລາວລ້ຽງນີ້ນະ ມັນຫາກໍອອກລູກເນາະ. ອັນນີ້ເປັນງົວຫາກໍອອກລູກ ສີງາມໆເດ້ ງາມແທ້ເນາະ ສີ ໂອ້ ປ້າ ງາມອີ່ຫຼີເດ້ ສີຂາວກໍບໍ່ຂາວ ສີກ້ານກໍບໍ່ກ້ານ ງາມແທ້ໆ. ຫາກໍອອກລູກ ອອກເຖິງເມື່ອວານ. ອັນນີ້ແມ່ມັນເນາະ ລູກເພິ່ນອອກມາສີນີ້ ຍັງນ້ອຍຢູ່ ຍັງນ້ອຍຢູ່. ລ້ຽງງົວກໍຫຼາຍໂຕເຕີບແຫຼະງົວ. ນີ້ງົວ ງົວນີ້ເສຍຈົນເບິດເນາະ ມັນໄປນຳກັນ ເພາະວ່າມີແມ່ຂາວພາໄປ ມັນກໍໄປນຳກັນເບິດ. ວລາໄປເມືອຖຽງເຮົາປະ ມັນຄືໜາວແທ້ ໜາວເນາະ. ໂອ້ຍ ໜາວ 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 ຄືໜາວແທ້ລະ ໜາວ. ແມ່ພີ່ນ້ອງ ສາວແພກະໄດ້ຖ່າຍຊີວິດບັນຍາກາດຢູ່ຕາມໄຮ່ຕາມນາ ຫຼືວ່າໄດ້ຖ່າຍເບິ່ງຊີວິດແມ່ເຖົ້າເນາະ ລາວໄປເຮັດວຽກຢູ່ໄທເນາະ ລາວໄປກໍຕັ້ງແຕ່ສາວໆຫັ້ນແຫຼະ ໄປຕັ້ງແຕ່ສາວໆແລ້ວ ລາວກໍມາຢູ່ບ້ານຕັ້ງແຕ່ດົນນັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ຢູ່ບ້ານໄດ້ ຕ້ອງໄດ້ປີລະ 10-20 ປີໄດ້ແລ້ວເນາະ ລາວມາຢູ່ບ້ານ ລາວກໍມາເຮັດອາຊີບເຮັດນາ ແລ້ວກະເຮັດອາຊີບລ້ຽງເປັດລ້ຽງໄກ່ ແລ້ວກະເຮັດອາຊີບລ້ຽງງົວເນາະ ເພາະວ່າ ແລ້ວກະເຜົາຖ່ານຂາຍເນາະ ເພາະວ່າຢູ່ກຸງເທບເພິ່ນກໍບໍ່ໄດ້ໄປແລ້ວ ເພາະວ່າອາຍຸຫຼາຍແລ້ວນະ. ມື້ນີ້ກໍເຫຼືອລູກສາວເພິ່ນເນາະ ເຫຼືອລູກສາວເພິ່ນຢູ່ກຸງເທບ ເພິ່ນໄດ້ສາມີເປັນຄົນໄທ ເພິ່ນກໍຢູ່ກຸງເທບເນາະ ເພິ່ນກໍຝາກເງິນມາໃຫ້ລາວໃຊ້ທຸກເດືອນທຸກເດືອນຢູ່ເນາະ ພໍ່ແມ່ພີ່ນ້ອງ. ກະມາໃຊ້ຊີວິດຢູ່ບ້ານເຮົາກໍເປັນຊີວິດແບບວ່າພໍພຽງເນາະ ແບບວ່າບໍ່ໄດ້ໃຊ້ເງິນຫຼາຍ ຢູ່ແບບພໍພຽງ ຫາກິນແບບທຳມະຊາດ ຫາໜໍ່ໄມ້ ຫາໜໍ່ໄມ້ ຫາຂຸດກົບຂຸດຂຽດຕາມວິຖີທຳມະຊາດຢູ່ລາວເຮົາແຫຼະເນາະ. ກະຢ່າງເຊັ່ນສາວແພນີ້ເນາະ ພໍ່ແມ່ພີ່ນ້ອງ ສາວແພກະໄປເຮັດວຽກຢູ່ໄທເນາະ ໄດ້ ຕອນທີ່ຍັງບໍ່ທັນໄດ້ໄປ ເຮົາກະຢາກໄປກຸງເທບ ເພາະວ່າເຮົາຢາກເຫັນວ່າກຸງເທບເປັນແນວໃດເນາະ ພໍເຮົາໄປເສັດແລ້ວ ເຮົາກະຄິດຮອດບ້ານຢູ່ເດ້ເນາະ ເຮົາກະຄິດຮອດບ້ານ ດ້ວຍການທີ່ຈາກບ້ານໄປດົນແລ້ວເນາະ ເຮົາກະຄິດຮອດບ້ານ ເຮົາກະຄິດໃນໃຈຕະຫຼອດເວລາວ່າ ເຮົາຖິ້ມພໍ່ກັບແມ່ຢູ່ບ້ານເນາະ ເຮົາຢາກກັບມາເບິ່ງ ຫຼືວ່າຢາກມາດູແລເພິ່ນຫັ້ນນະ. ເຮົາກໍໄດ້ກັບມາໃຊ້ຊີວິດຢູ່ບ້ານຄືເກົ່າ ຕາມທີ່ເຮົາໄດ້ໃຊ້ໄປຕັ້ງແຕ່ຕອນທີ່ເຮົາຍັງນ້ອຍໆ ແລ້ວກະເຮົາຈາກບ້ານໄປເຮັດວຽກຢູ່ໄທເນາະ. ສາວແພກໍໄດ້ມາຢູ່ບ້ານ ຢູ່ກັບວິຖີຊີວິດຢູ່ບ້ານ ແລ້ວກະຮຽກໄດ້ວ່າແຕກຕ່າງຈາກເມື່ອກ່ອນບໍ່ ມັນກະ ຫຼື ກໍຮຽກວ່າແຕກຕ່າງເນາະ ເພາະວ່າເມື່ອກ່ອນສາວແພກໍບໍ່ໄດ້ລ້ຽງງົວ ເພາະວ່າບໍ່ເຄີຍໄດ້ລ້ຽງງົວ ແລ້ວກະສະໄໝແຕ່ກີ້ກະນ້ຳໃນກະບໍ່ໄດ້ແຫ້ງແລ້ງແບບຊີ້ປານໃດເນາະ ດຽວນີ້ກະແຫ້ງແລ້ງ ຫາຂຸດກົບຂຸດຂຽດກະຍາກແດ່ເນາະ. ໂອເຄເນາະ ສາວແພກໍຕ້ອງກາບຂອບມົກຂອບໃຈພໍ່ແມ່ພີ່ນ້ອງ ບໍ່ວ່າທີ່ຢູ່ຝັ່ງລາວ ຫຼືວ່າຝັ່ງໄທ ຫຼືວ່າທາງຕ່າງປະເທດເນາະ ທີ່ຍັງເຂົ້າມາຮັບຊົມ ແລ້ວກະຕິດຕາມຊ່ອງແພວາສາວລາວເນາະ. ຄັນວ່າເຮົາເຮັດຄລິບແບບວ່າຜິດພາດປະການໃດ ກໍສາມາດຄອມເມັນມາໄດ້ເນາະ ຄອມເມັນມາໃຕ້ຄລິບໄດ້ເນາະ ວ່າຢາກໃຫ້ສາວແພປັບປຸງຫຍັງແດ່ ສາວແພກໍຊິພະຍາຍາມປັບປຸງເນາະ ກໍຊິພະຍາຍາມຖ່າຍຄລິບ ເພາະວ່າຢາກປ່ຽນຄອນເທັກຢູ່ ແຕ່ວ່າດ້ວຍການທີ່ແບບວ່າ ເຮົາກໍບໍ່ໄດ້ມີອຸປະກອນອີ່ຫຍັງມາກມາຍເນາະ ເຮົາກໍໃຊ້ແຕ່ໄມ້ຄັນສັ້ນ ເຮົາບໍ່ໄດ້ມີແບບວ່າອຸປະກອນແບບວ່າເປັນອີ່ຫຍັງເກາະ ເປັນກ້ອງໂກໂປຫຍັງຊີ້ເນາະ ທີ່ເຂົາເຈົ້າໃຊ້ກັນ ເຮົາກໍໃຊ້ແຕ່ໂທລະສັບຖ່າຍ ມັນກໍອາດຈະແບບວ່າບໍ່ໄດ້ຊັດ ຫຼືວ່າອາດຈະເບີແດ່ ກໍຈັ່ງໃດກໍຕ້ອງຂໍຂອບມຸກຂອບໃຈທຸກຄົນເນາະ ທີ່ຍັງເຂົ້າມາຕິດຕາມ ແລ້ວກໍຮັບຊົມຊ່ອງແພວາສາວລາວເນາະ. ຈັ່ງໃດກໍຕ້ອງຂໍຕົວລາໄປກ່ອນເນາະ ພໍ້ກັນໃໝ່ຄລິບໜ້າເນາະ ບາຍບາຍ.